ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ ເຮົາມາຕິດຕາມທີ່ເຮືອໂຮງໝໍຂອງກອງທັບເຮືອ ຊິລໂຣດອາກ ອອກເດີນທາງເພື່ອປະຕິບັດພາລະກິດສົ່ງມອບສຸຂະພາບສູ່ທະເລ. ຕາມຂ່າວຊິນຫົວລາຍງານ, ໃນວັນທີ 31 ພຶດສະພາຜ່ານມານີ້, ກຳປັ່ນໂຮງໝໍຊິລໂຣດອາກຂອງກອງທັບເຮືອຈີນ ໄດ້ອອກເດີນທາງຈາກທ່າເຮືອໃນແຂວງກວາງຕົງ ເພື່ອປະຕິບັດພາລະກິດການສົ່ງສຸຂະພາບໄປສູ່ທະເລ, ໄປຍັງທະເລຈີນໃຕ້ ແລະ ເກາະດອນ ແລະ ແນວປະກາລັງຕາມຊາຍຝັ່ງທະເລຈີນໃຕ້. ພາລະກິດນີ້ສຸມໃສ່ພະຍາດທົ່ວໄປໃນບັນດາພະນັກງານເກາະ ແລະ ແນວປະກາລັງ ເຊັ່ນ ອາການເຈັບຄໍ, ບ່າໄຫຼ່, ຫຼັງ ແລະ ຂາ, ພະຍາດຜິວໜັງ ແລະ ພະຍາດຊຳເຮື້ອ. ກຳປັ່ນດັ່ງກ່າວມີອຸປະກອນກວດວິນິດໄສ, ການປິ່ນປົວທາງການແພດທັງແບບດັ້ງເດີມຂອງຈີນ, ແບບຕາເວັນຕົກ ແລະ ຢາທີ່ໃຊ້ທົ່ວໄປ. ພ້ອມນີ້ຍັງໄດ້ສ້າງຕັ້ງທີມງານບໍລິການທາງການແພດຫຼາຍສາຂາວິຊາ, ມີທັງພະນັກງານວັດທະນະທຳ ແລະ ສິລະປະ, ໃຫ້ການຮັບປະກັນສອງຢ່າງຂອງການບໍລິການທາງການແພດ ແລະ ການສະໜັບສະໜູນທາງດ້ານວັດທະນະທຳ. ວິທະຍຸກະຈາຍສຽງຫວຽດນາມລາຍງານໃນວັນທີ 30 ພຶດສະພາທີ່ຜ່ານມາວ່າ, ຢູນິເຊັບໄດ້ເລີ່ມເຄື່ອນໄຫວການຮັບມືໂດຍດ່ວນໃນລະດັບສູງສຸດ ແລະ ເລີ່ມຂົນສົ່ງເຄື່ອງຊ່ວຍເຫຼືອດ້ານມະນຸດສະທຳທາງອາກາດໄປຍັງກົງໂກ. ຂ່າວໄດ້ລະບຸວ່າ, ຕໍ່ໜ້າຄວາມສ່ຽງໂລກລະບາດອີໂບລາລະເບີດເກີນລະດັບຄວບຄຸມຢູ່ກົງໂກ, ສາມເສົາຄ້ຳໃຫຍ່ຂອງລະບົບຮັບມືມະນຸດສະທຳສາກົນ, ລວມມີກອງທຶນເພື່ອເດັກຂອງຢູນິເຊັບ, ອົງການອະນາໄມໂລກ WHO ແລະ ສະຫະພາບເອີຣົບ EU ໄດ້ເພີ່ມລະດັບຄວາມໄວໃນການຊ່ວຍເຫຼືອໂດຍດ່ວນ ໃນສະພາບຈຳນວນຜູ້ຕິດເຊື້ອໄວຣັສອີໂບລາໄດ້ລື່ນກາຍຕົວເລກ 120 ຄົນ ແລະ ສືບຕໍ່ເພີ່ມຂຶ້ນ. ຢູນິເຊັບໄດ້ເລີ່ມເຄື່ອນໄຫວການຮັບມືໂດຍດ່ວນໃນລະດັບສູງສຸດ ແລະ ເລີ່ມຂົນສົ່ງເຄື່ອງຊ່ວຍເຫຼືອມະນຸດສະທຳດ້ວຍທາງການບິນໄປຍັງກົງໂກ. ການຊ່ວຍເຫຼືອຄັ້ງນີ້ລວມມີເຄື່ອງປ້ອງກັນໃຫ້ແກ່ພະນັກງານການແພດ, ຢາ, ອຸປະກອນເຮັດອະນາໄມ ແລະ ອຸປະກອນການແພດທີ່ຈຳເປັນ, ແນໃສ່ສະກັດກັ້ນການແຜ່ລະບາດ. EU ແລະ WHO ໄດ້ເປີດກວ້າງການຮ່ວມມືເພື່ອໜູນຊ່ວຍການຮັບມືໂດຍດ່ວນ, ບໍ່ພຽງແຕ່ຢູ່ກົງໂກເທົ່ານັ້ນ, ຫາກນັບທັງອູກັນດາ, ປະເທດໃກ້ຄຽງ, ກໍປາກົດມີກໍລະນີຕິດເຊື້ອດັ່ງກ່າວທີ່ໜ້າວິຕົກກັງວົນອີກດ້ວຍ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.